ສະບາຍດີທຸກຄົນ ມື້ນີ້ມາເບິ່ງນ້ຳຖ້ວມນາແດງ ກຳລັງມາເບິ່ງນະ ຂອນໄມ້ໄຫຼມາ ໂອ້ ນ້ຳມາໂຄດຫຼາຍ ຝົນຕົກ ຈະມາອັດນ້ຳໃສ່ນານີ້ ແຕ່ຈັ່ງໃດອັດຈັ່ງໃດນ້ຳກໍຍັງມາຫຼາຍຄືເກົ່າ ນ້ຳເຂົ້ານາຖ້ວມນາໝົດ ນ້ຳໂຄດຫຼາຍ ໂຄດແຮງເລີຍ ເປັນຕາຢ້ານຄັກ ອີກບໍ່ດົນນ້ຳກໍໜ້າຈະຖ້ວມນາແລ້ວເດ້ ນີ້ຄືນ້ຳໜ້າຈະຖ້ວມນາແລ້ວ ທາງນີ້ວ່າໄງ ໂອ້ໂຫ ອຸ້ຍ ເຂົ້າກາໄຫຼໝົດ ເຂົ້ານາວ່າໄງ ນ້ຳຖ້ວມໝົດເລີຍນະ ເບິ່ງ ນ້ຳຖ້ວມເມື່ອກີ້ເຕັມເລີຍ ແຖວນີ້ຈົນບໍ່ເຫັນຫຍັງ ເມື່ອກີ້ນ້ຳຖ້ວມ ໄປເບິ່ງພຸ້ນ ເຫັນໄໝ ໂອ້ໂຫ ເຂົ້ານະ ເຂົ້າໄຫຼຈັ່ງຊີ້ໝົດເລີຍ ໄປແປງເຂົ້າກັນເດີ. ອັນນີ້ຄືແມ່ນເຂົ້າເຫຼືອນາເດີ ຕອນນັ້ນນະ ມີຄຳແມ່ນເຂົ້າເຫຼືອນາເຮົາ. ນ້ຳຖ້ວມແບບນີ້ແຫຼະທຸກຄົນ ເມື່ອກີ້ເຕັມເລີຍແຖວນີ້ ເພາະວ່ານ້ຳເຂົ້າຫັ້ນຫຼາຍໂພດ ອັດແລ້ວ ຕອນນີ້ຍັງເຫຼືອແຕ່ລຳທານນີ້ ຝົນຕົກຍັງບໍ່ຢຸດເທື່ອ ນ້ຳມາເລື້ອຍໆ ຝົນຕົກ ນ້ຳມັນ ຝົນມາຫຼາຍຈັ່ງຊີ້ ແຕ່ລະເທື່ອນີ້ບໍ່ໄດ້ຖ້ວມບ້ານ ຖ້ວມແຕ່ນາ ເພາະວ່າບ້ານເຮົາຢູ່ຈອມພູເຂົາ ນ້ຳມັນຢູ່ລຽບແມ່ນ້ຳ ຮອດຍາມນ້ຳມາ ມັນກໍຊິຖ້ວມແຕ່ນານີ້ແຫຼະ ແຕ່ລະປີນະ ອັນນີ້ຖືວ່າຍັງນອງໜ້ອຍ ເພາະວ່າແຕ່ລະປີນ້ຳມັນຈະມາຮອດພີ້ນະ ຖ້ວມໄປໝົດອັນນີ້ນະ ແຕ່ປີນີ້ຖືວ່າຍັງໜ້ອຍຢູ່ ຍັງຢູ່ແບບນີ້ ຍັງບໍ່ຂຶ້ນເທື່ອ ມັນກຳລັງຂຶ້ນມາທີລະໜ້ອຍ ໄປເບິ່ງບ່ອນຫັ້ນ ນ້ຳເມື່ອກີ້ມັນແຖວນີ້ໂຫຼນນະ ເຮີ້ຍ ລຸ່ມຫັ້ນນະ ນ້ຳໂຫຼນນາແລ້ວ ນີ້ ອັນນີ້ເປັນວັງນ້ຳໝົດເລີຍແຖວນີ້ ໂອ້ໂຫ ເບິ່ງນະ ເປັນວັງນ້ຳໝົດເລີຍ ວັນນີ້ນະ ເຂົ້າຖ້ວມໝົດ ບໍ່ເຫັນ ບໍ່ມີບ່ອນປ່ອຍນ້ຳອອກ ບ່ອນປ່ອຍນ້ຳອອກມີແຕ່ປ່ອຍໃສ່ລຳທານ ແຕ່ຕອນນີ້ລຳທານນ້ຳກໍຂຶ້ນ ນີ້ ເຫັນໄໝ ເຮີ້ຍ ນີ້ນະ ວັນນີ້ຄັນແດນນີ້ຊະ ເຮີ້ຍ ນີ້ ເຮີ້ຍໜຶ່ງ ແຕ່ວ່າເຮີ້ຍນີ້ນ້ຳຖ້ວມໝົດ ແລ້ວກໍທາງນີ້ມັນບ່ອນປ່ອຍນ້ຳລົງໃນລຳທານ ແຕ່ຈັ່ງໃດນ້ຳກໍປ່ອຍມັນກໍບໍ່ລົງເດ້ ເພາະວ່າຫັ້ນມັນພຽງກັນເລີຍ ແຕ່ວ່າວັນນີ້ມັນໂຫຼນລົງມາເກືອນໝົດ ໂອ້ໂຫ ນາເກືອນໝົດແລ້ວຕອນນີ້ນະ ນີ້ລຳທານນະ ໂອ້ ນີ້ ອັນນີ້ໄມ້ເຂົາເຈົ້ານະ ໄມ້ເຂົາຊິໄຫຼອີກແລ້ວ ປ້າດ ງູໂຄດຢູ່ ອຸ້ຍ ເອົາ ງູອີ່ຫຍັງ ເອົາ ມັນຄາບຕົວປາ ເອີຍ ເຂົາຊິຈັບຕົວປານີ້ ມັນປ່ອຍຕົວປານະ ປາອີ່ຫຍັງ ເບົາ ຕົວງູຄາບຕົວປາມາປ່ອຍນີ້ ໂອ້ ປາໃຫຍ່ແທ້ຫວາ ຕົວງູຄືຄາບມັນໄດ້ ຕົວງູຄາບຕົວປາມາປ່ອຍ ເອີ ນ້ຳກຳລັງມາຫຼາຍເລື້ອຍໆ ເບິ່ງແມ ຂອນໄມ້ກຳລັງໄຫຼມາຈັ່ງຊີ້ແຫຼະ ຂອນໄມ້ກຳລັງໄຫຼນ້ຳມາ ເພາະວ່ານ້ຳມາຫຼາຍເລື້ອຍໆ ທາງນີ້ກໍຖືວ່າທຳມະດານ້ຳ ເພາະວ່າທາງນີ້ມັນບໍ່ແນວເຮັດທາງຂັ້ນແລ້ວ ນ້ຳກໍບໍ່ເຂົ້າໄປທາງນີ້ ຄັນເຮົາເຮັດທາງຂັ້ນນີ້ ແຖວນີ້ຖ້ວມໝົດນະ ແນວເຮັດທາງຂັ້ນນີ້ ດຽວພົບກັນໃໝ່ຄລິບໜ້າເດີທຸກຄົນ ວ່າລະກໍໄປ ບາຍບາຍ.